ຕິໂທ ແລ້ວເວະແລ້ວງານແລ້ວເນາະ. ເອົາໃຫ້ເລີກຄື ສະບາຍດີ ໂດຍ ສະບາຍດີ ສະບາຍດີເດີເນາະ. ໂອ້ຍ ໂດຍ ໄປເນາະ. ເກັບເຮົາໄປໄວ້ເນາະ. ມື້ນີ້ລ້າງຖ້ວຍຊ່ອຍເພິ່ນ ພໍ່ແມ່ພີ່ນ້ອງເອີຍ. ເພິ່ນຖ່າຍຄລິບຢູ່ບໍ່ວ່າງ ກໍເລີຍວ່າລ້າງຖ້ວຍຖ້າເພິ່ນເນາະ ແລ້ວກໍຊິໃຫ້ເພິ່ນ ໄດ້ບໍ່? ໄດ້ບໍ່? ອ້າຍຖືຊ່ອຍບໍ່? ໄດ້ຢູ່. ໂອ້ໂຢ ເບິ່ງ ເບິ່ງດູ ເບິ່ງດູຫັ້ນ ຮ້ອນຢູ່ບໍ່ ອ້າຍລ້າງຫະ? ໂອ້ ສະອາດຈົບງາມເນາະ. ໄປ ນີ້ລະວັງປີນປອງ. ໂອ້ ໄກ່ເຂົາ ເອົາໄວ້ນີ້. ໂອ້ ບ່ອນນອນ ອີຫຍັງເກາະ ແມງມຸມບໍ່ເຂົານະ? ເອີ້ນວ່າແນວໃດ ເວົ້າສູ່ຟັງດູຫະ. ຊຸບເປີແມນ. ເອີ ຊຸບເປີແມນ ວ່າແມງມຸມ ອັນນັ້ນ ອັນນີ້ແມ່ນແມງມຸມ ອັນນີ້ຊຸບເປີແມນ ອັນນີ້ເນາະ. ຕິໂທ ແລ້ວເວະແລ້ວງານແລ້ວເນາະ. ເອົາໃຫ້ເລີກຄື ສະບາຍດີ ໂດຍ ສະບາຍດີ ສະບາຍດີ ເດີ ໂດຍ. ປຸບໄດ້ເບົາບາງເລີຍ. ໂອ້ ເປັນເລີກຄືວ່າແນວນັ້ນເນາະ. ໂອ້ຍ ໂດຍ ມາມື້ນີ້ຮຽບຮ້ອຍເນາະ. ເຮົາໄປເບິ່ງຢູ່ຊ່ອງບ່າວບີ ບ່າວນົງ ແລ້ວກະບ່າວຫວຽດເນາະ. ເພິ່ນໄດ້ເຮັດເພິ່ນເລີກກັນແລ້ວ ຜູ້ອຶກກະທຶກຢູ່ເນາະ. ໂອ້ຍ ທຳຢູ່ອັນຕີກອງກໍບໍ່ບາງ ໂອ້ ຕຶ້ມຕັ້ມຢູ່. ເປັນເລີກນີ້ຄືຖືໝວກກັນນັອກ ຈໍຢູ່ນີ້ ຊິກັບແຫຼະ. ແມ່ນ. ໂອ້ ຄືມາໄວແທ້. ແບບໄປພ້າວມາພ້າວແດ່ມື້ນີ້. ໂອ້ ຊື້ຫອຍມາໄວ້ເຮືອນແມ່ເຖົ້າຫັ້ນ. ໂອ້ ງານດ່ວນແດ່ເນາະ. ປ້າ ໂດຍ ໂດຍ ເພິ່ນມາແລ້ວຊິຖ້າຮັບເຄື່ອງຮັບຫຍັງນຳເພິ່ນຫັ້ນແຫຼະ. ໂອ້ ໄດ້ຟ້າວເມືອແດ່ ຊິໄດ້ຟ້າວເມືອເນາະ. ແມ່ນ. ເອົ້າ ເດີນທາງ ມາ ໂດຍ ເດີນທາງປອດໄພຊະນະ. ໂດຍ ໄປກັບເດີ ໂດຍ ເບົາບາງເດີ. ໂດຍ ເດີນທາງປອດໄພເດີ. ເອົ້າ ກະຊິມາຖາມຄວາມຮູ້ສຶກທັງສອງໜຸ່ມເພິ່ນນີ້ແຫຼະເນາະ. ໂດຍ ເປັນຈັ່ງໃດພຸ້ນ ເພິ່ນເຮັດອັນນັ້ນແລ້ວ ຮຽບຮ້ອຍແລ້ວບໍ່? ໂດຍ ມີແຕ່ຕອນແລງເຮົາກໍຕໍ່ປະຕູ ທາງໜ້າເນາະ ດ້ານໜ້າກໍຖືວ່າປິດຈັອບແຫຼະ. ໂດຍ ໂດຍ ສອງເຖົ້າ ໂອ້ ບ່າວນຸ່ງນ້ອຍໃຈເລີຍນະ. ເອີ ໜຸ່ມໆ ສອງເຖົ້ານີ້ ສອງເຖົ້າເດ້ລາວອະ. ໂອ້ ເພິ່ນໜຸ່ມໆນັ້ນເປັນແລ້ວ ແຕ່ຄັນວ່າເຮົາເຖົ້ານີ້ເຮົາຊິເກົ່າຫັ້ນນະ. ເອີ ເວົ້າບໍ່ຖືກເນາະ. ເອີ ເອີ ເຂົາບໍ່ແມ່ນໜຸ່ມ ກໍຄືເຮັດແລ້ວແຫຼະເນາະ. ໂດຍ ແລ້ວ ແລ້ວ ທາງດ້ານຫຼັງ ລໍຕິດຕາມ ຈ້າງໃຫ້ພະກໍບໍ່ພະບັດນີ້. ໂອ້ ຈ້າງໃຫ້ພະເລີຍ ຢ້ານຄົນນ້ອຍໃຈຢູ່. ໂອ້ ເອີ ຢ້ານຄົນ ເຮັດເພື່ອອີກເດ້. ເອີ ເຮົາກໍເຜື່ອໄວ້ຢູ່ທຸກຄົນເລີຍ. ນີ້ກໍລະບົບປິດເປີດແບບລະບົບອໍໂຕ້. ຄັນວ່າເພິ່ນຮ້ອນກໍໄຂອອກເລີຍ. ແມ່ນ ມັກບໍ່ໄດ້ຕາມໃຈເພິ່ນເລີຍນະ. ເອີ ຕາມໃຈເລີຍ. ມັກຮ້ອນກໍໄຂອອກ ໂດຍ ມັກໜາວກໍປິດລົງ. ໂດຍ ມັນແບບເຮັດມາໃຫ້ເບິດເລີຍເດ້ບາດນີ້. ໂດຍ ໂດຍ ແບບເພື່ອຄວາມສະດວກເພິ່ນແຫຼະເນາະ. ແມ່ນ ສະດວກແລ້ວ. ໂດຍ ໂດຍ ກໍມີແຕ່ຄລິບຕໍ່ໄປນີ້ເຮົາຊິເຮັດປະຕູທາງໜ້າ ປະຕູ ແລ້ວກໍໃສ່ໄມ້ລະແນງທາງໜ້າແຫຼະ. ໂດຍ ແລ້ວກໍຖືວ່າຮຽບຮ້ອຍແລ້ວ. ຕອນນີ້ພັກທ່ຽງກ່ອນເນາະ. ໂດຍ ພັກເບຣກກ່ອນ. ເອີ ພັກເບຣກກ່ອນ ພັກເບຣກກ່ອນ ພີ່ນ້ອງ. ໂດຍ ໃສ່ກັນ ໂດຍ ຕຸ້ມຕັ້ມຕຸ້ມຕັ້ມ ເນາະ. ພຸ້ນ ທາງບ່າວຫຍັງເກາະ ບ່າວພາໄສເນາະ. ໂດຍ ບ່າວພາໄສກໍມາຮອດທີ່ໜຶ່ງຫັ້ນ ພໍ່ແມ່ພີ່ນ້ອງເອີຍ. ເອົ້າ ເປັນຈັ່ງໃດກໍລໍຕິດຕາມເບິ່ງເດີ. ໂອ້ຍ ໄອ້ໜຸ່ມເຮົານີ້ເນາະ ຖືວ່າຫຼໍ່ແທ້ເນາະ. ມື້ນີ້ເປັນເລີ່ມເມື່ອຍຢູ່ບໍ່ມື້ນີ້? ມື້ນີ້ຖາມວ່າເມື່ອຍບໍ່? ບໍ່ ໄປພີ່ນ້ອງ. ອໍ ມີຄວາມສຸກແຮງ. ໂດຍ ເພາະວ່າບ່າວຫວຽດ ບ່າວບີ້ ບ່າວບາງ ບ່າວນົງ ຊ່ອຍກັນ ຊ່ອຍກັນຄົນລະໄມ້ຄົນລະມື ຖືໄມ້ຖືຄ້ອນ ແລ້ວບາດດຽວ ໄປພີ່ນ້ອງ. ຖືວ່າເອົາໄປຫ້ອຍໄວ້ຮຽບຮ້ອຍແລ້ວເນາະ. ເພາະວ່າງານເຮົາກໍແຄ່ບໍ່ອີກກີ່ເປີເຊັນກໍແລ້ວແລ້ວ. ໂດຍ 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 ຖືວ່າໃກ້ຊິແລ້ວແລ້ວ. ໂດຍ ເວົ້າງ່າຍຄືເລື່ອງປະຕູກັບໄມ້ດິ້ວ ໄມ້ລະແນງທີ່ເພິ່ນຊິຕອກຫັ້ນແຫຼະ. ກໍຖືວ່າ ມັນກໍເລີຍບໍ່ໜັກ. ໂດຍ ຊ່ອຍກັນຫຼາຍຄົນແດ່. ແມ່ນ ຊ່ອຍກັນຫຼາຍຄົນແດ່. ໂດຍ ໂດຍ ຄັນມີກັນສອງສາມຄົນນີ້ບາຍ. ໂອ້ຍ ເພິ່ນ ຄັນວ່າມີກັນສາມຄົນກໍຈັກຊິຍໍແນວໃດ ຈັກຊິຕອກອັນໃດເນາະ. ແມ່ນ ຕອກຈັ່ງໃດ ດີແຕ່ວ່າບ່າວຫວຽດເພິ່ນມາ ມາຊ່ອຍອີກແຮງໜຶ່ງ ມາຊ່ອຍ ມາຈັບ ພີ່ນ້ອງເອີຍ. ສຸດຍອດ. ໂດຍ ໂດຍ ເອົ້າ ກໍມີແຕ່ລໍຕິດຕາມເບິ່ງ ເຮົາຈະເຮັດທາງຂ້າງໜ້າ ແລ້ວກໍບ່າວຫວ່າງຊິຖ່າຍບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງເດີ ພີ່ນ້ອງເດີ. ກໍຄືອຸປະກອນ ຫຼືວ່າເປັນໄມ້ເປັນຫຍັງນີ້ ບ່າວວີກໍເລີຍວ່າຕອກໄປກ່ອນເນາະ. ຄັນວ່າມັນບໍ່ພໍຈຶ່ງໄປຊື້ເອົາຫັ້ນນະທຸກຄົນ. ຄັນວ່າເຮົາຊິຊື້ມາໂລດນັ້ນ ຢ້ານແບບເປືອງງົບໄປອີກຫຼາຍ ພໍ່ແມ່ພີ່ນ້ອງເອີຍ. ເອົ້າ ກໍລໍຕິດຕາມເບິ່ງພີ່ນ້ອງ ດຽວຈະອັບເດດໃຫ້ເບິ່ງເດີ. ສະບາຍດີພໍ່ແມ່ພີ່ນ້ອງເນາະ. ກໍຕໍ່ຈາກຄລິບກ່ອນເນາະ ຄລິບກ່ອນນະຄືໄປເກັບພວກອັນນີ້ແຫຼະເນາະ ທີ່ລົມພັດລົມເທໄປເນາະ ມັນຕົກໄປທົ່ວທີບຫັ້ນນະ ເຮົາກໍເລີຍວ່າ ເອີ ເອົາມາລ້າງໄວ້ໃຫ້ເພິ່ນເນາະ. ຈັ່ງໃດມັນກໍເປື້ອນແຫຼະທຸກຄົນເດ້ ແລ້ວກໍເກັບມາລ້າງໃຫ້ເພິ່ນ. ຜັດໃຫ້ເພິ່ນເນາະ ທຳຄວາມສະອາດກ່ອນທຸກຄົນ ແລ້ວກະຊິເກັບເອົາໄປໄວ້ຢູ່ຂ້າງໃນພຸ້ນແຫຼະເນາະ. ມື້ນີ້ກໍແດດແຮງນະທຸກຄົນເອີຍ ຈັກໜ້ອຍກໍຊິໄດ້ເລີ່ມເວະຕໍ່ເນາະ ກໍຄືເຮັດບານປະຕູທາງໜ້ານັ້ນແຫຼະເນາະ ຊ່ອຍເພິ່ນແດ່ມັນແລ້ວນະ. ກໍລໍຕິດຕາມເບິ່ງເດີພີ່ນ້ອງເດີ ລໍຕິດຕາມໃຫ້ກຳລັງໃຈແດ່ເນາະ. ໂອ້ ໄກ່ນ້ອຍເພິ່ນກໍຫຼາຍເດ້ທຸກຄົນ. ເກັບໄວ້ເລີຍ ໃຫ້ ຊື້ໃຫ້. ໃສ່ນະ ເອົາໃສ່ກັນໄວ້ ໃສ່ກັນເລີຍ ບິນ. ສຽງມັນມ່ວນເນາະ ລົດອັນນີ້ເນາະ ສຽງມ່ວນເປັນຕາຢ້ານເນາະ. ແມ່ນ ຄັນລົດໂຕໜຶ່ງກະສຽງມັນຊິແຮງກວ່ານີ້ເນາະ. ເອີ ສຽງມັນຍາວໂຕນັ້ນ. ໂອ້ ນ້ຳເບີຖັງມາເຍອະ. ໂທ້ ທຸກຄົນເອີຍເນາະ ດຽວໄລ່ໂທຍກ່ອນ ໄລ່ໂທຍໄວ້ກ່ອນ ສາມເບີເນາະ ໂທຍເລັກເພິ່ນ. ເອົາ ຕອນນີ້ກໍຄືຊິໃຫ້ນ້ອງສາຍຟ້າເອົາຖ້ວຍເຂົ້າໄປໄວ້ນະ ຫຼັງຈາກທີ່ບ່າວບັງອັນນັ້ນຊ່ອຍເພິ່ນແລ້ວ ພໍ່ແມ່ພີ່ນ້ອງເອີຍ. ໂຍ່ ດຽວວ່າຕີລັງກາເຂົ້າເລີຍ. ເອີ ໄປເກັບເອົາໄປໄວ້ເນາະ. ມື້ນີ້ລ້າງຖ້ວຍຊ່ອຍເພິ່ນ ພໍ່ແມ່ພີ່ນ້ອງເອີຍ. ເພິ່ນຖ່າຍຄລິບຢູ່ ບ່າວບັງກໍເລີຍວ່າລ້າງຖ້ວຍຖ້າເພິ່ນເນາະ ແລ້ວກໍຊິໃຫ້ເພິ່ນ ໄດ້ບໍ່? ໄດ້ບໍ່? ອ້າຍຖືຊ່ອຍບໍ່? ໄດ້ຢູ່. ໂອ້ໂຍ ເບິ່ງດູ ເບິ່ງດູຫັ້ນ ຮ້ອນຢູ່ບໍ່ອ້າຍລ້າງຫະ? ໂອ້ ສະອາດຈົບງາມເນາະ. ໄປ ນີ້ລະວັງປີນປອງ. ໂອ້ ໄກ່ເຮົາ ເອົາ ອັນນີ້ ຈີໂຊ ພາມາເບິ່ງຫ້ອງນອນແດ່ຕິ. ເປັນຈັ່ງໃດຫ້ອງນອນນີ້ ສະອາດງາມຕາຢູ່? ໂອ້ ເກັບມ້ຽນເປັນລະບຽບເນາະ ຊົງເສື້ອ ພໍ່ແມ່ພີ່ນ້ອງເອີຍ. ເບິ່ງດູນະ ເສື້ອ ໃສ່ກັງຢ່າງດີເນາະ. ໂອ້ ຈັ່ງຊີ້ລະບໍ່? ອັນນີ້ນີ້ ໄປໂຮງຮຽນນະ? ໄປ. ໃຫ້ຖາມແດ່ສາຍຟ້າ ເຈົ້າກໍເຄີຍເຂົ້າໂຮງຮຽນຢູ່? ບໍ່ເຄີຍນະ? ເຄີຍຢູ່ເທື່ອໜຶ່ງ. ເຄີຍເທື່ອໜຶ່ງ. ເອົ້າ ຄັນເຈົ້າໄປໂຮງຮຽນນີ້ເດ້ຊະ ໄປອັນນັ້ນຢູ່ໃສ? ບໍ່. ພີ່ມານັ່ງທາງພີ້. ເຮົາຍອມແລ້ວກໍເລີກໂຮງຮຽນ. ອໍ ບໍ່ ອັນ ແບບວ່າເຫັນ FC ຄອມເມັນຫຼາຍວ່າ ຖ້າສາຍຟ້າໄດ້ຮຽນໜັງສືນີ້ ແບບສາຍຟ້າຊິສະຫຼາດຂຶ້ນນະນະ. ອ້າຍກໍເລີຍສົນໃຈ ອ້າຍກໍເລີຍຢາກຖາມເຈົ້າ. ເຈົ້າບໍ່ເຄີຍເຂົ້າໂຮງຮຽນເລີຍ? ເຄີຍເຂົ້າຢູ່. ເຄີຍເຂົ້າຢູ່ເທື່ອໜຶ່ງ. ໄປເຂົ້າຢູ່ໃສແຫຼະ? ຢູ່ບັກໂງ. ບ່ອນໃດແຫຼະ? ບ້ານພໍ່ມັນຢູ່ບໍ່? ເອີ ແຕ່ກີ້ຈະຢູ່ບ້ານພໍ່ພຸ້ນ. ໂດຍ. ອັນຫຍັງ ເອົາຂຶ້ນນີ້ບໍ່? ນີ້ເດ້. ຂຶ້ນແລ້ວ. ເອົາ ຖາມຕໍ່ບາດນີ້. ໄປເຂົ້າຢູ່ບ້ານພັງໂຮ. ໂດຍ. ໄປເຂົ້າອັນ ຈັກປີ ຮອດບໍ່ ປີໜຶ່ງ? ບໍ່ຮູ້. ແຕ່ວ່າສາມາດຮູ້ຈັກຢູ່ບໍ່? ພໍຮູ້ຈັກບໍ່? ຮະ? ອ່ານໜັງສືນີ້ພໍໄດ້ບໍ່? ອ່ານຫຍັງ? ອ່ານແບບວ່າ ກ ໄກ່ ຂ ໄຂ່ ຫຼືວ່າອ່ານແບບເຂົາຂຽນມານີ້ນະ ເຂົາຂຽນມານຳໂທລະສັບນີ້ ບໍ່ເປັນໃດ? ກໍຄື ຖ້າແບບວ່ານ້ອງໄປໂຮງຮຽນນະນະທຸກຄົນ ໃນຄວາມຄິດຂອງບ່າວບາງເນາະ ກໍຕ້ອງມີພໍ່ແມ່ເນາະ ໄປຝາກ ຄືບ່າວວີເວົ້າຕອນນັ້ນແຫຼະວ່າ ຕ້ອງມີພໍ່ແມ່ເປັນຜູ້ໄປຢັ້ງຢືນເນາະ ເພາະວ່າຄືສາຍບຸນທຸກຄົນນີ້ເຂົ້າມານີ້ ຈະພານ້ອງໄປໂຮງຮຽນນະໄດ້ບໍ່ໄດ້ ແຕ່ວ່າຜູ້ທີ່ຮັບຜິດຊອບ ຫຼືວ່າຜູ້ທີ່ຢັ້ງຢືນເພິ່ນນະນະທຸກຄົນ ແມ່ນບໍ່ນ້ອງສາຍຟ້າ? ເນາະ. ປາຕິໂທ ບ່ອນນອນ ອີຫຍັງເກາະ ແມງມຸມບໍ່ເຂົາວ່ານະ? ເອີ້ນວ່າແນວໃດ ເວົ້າສູ່ຟັງດູຫາ. ຊຸບເປີແມນ. ຊຸບເປີແມນ ວ່າແມງມຸມ ບັດນີ້ແມ່ນແມງມຸມ ບັດນີ້ຊຸບເປີແມນອັນນີ້ເນາະ. ຊຸບເປີແມນ. ອັນນີ້ກໍມີໄດ້ເບິ່ງໜັງຫຼາຍດອກທຸກຄົນ ແຕ່ວ່າເຫັນເຂົາເວົ້າແມງມຸມ ກໍເລີຍແມງມຸມນຳ. ຊຸບເປີແມນ. ຊຸບເປີແມນອັນນີ້. ມື້ແລງເດ້ ຊິໃຫ້ອ້າຍນອນຢູ່ໃສລະມື້ແລງ? ນອນ ເຈົ້າຈັກນອນໃສ? ນອນໃສສະ ສອງຄົນ. ບ່າວບີເດ້ ບ່າວບີກໍໃຫ້ລາວນອນນຳເດີ. ໄດ້ຈ້ະ. ຮະ? ເອົານອນແທ້. ລາວຊິນອນຢູ່ບໍ່ແຫຼະ? ບໍ່. ມັນຕ້ອງນອນກັນຫຼາຍຄົນເດ້ເນາະ ມັນຈັ່ງມ່ວນ. ຄັນມີແຕ່ບ່າວຫວ່າງກັບບ່າວນົງກໍບໍ່ມ່ວນແຫຼະເນາະ. ແຕ່ເກົ່າກໍເຫັນແຕ່ສາຍຟ້າແລ້ວ ໄປນອນກົນກອກໆຢູ່ທາງຂ້າງຢູ່ພັງ. ມັນນອນທາງຂ້າງ ຈະໄດ້ເຮົານອນກາງ ເນາະ. ເຈົ້ານອນທາງກາງເຈົ້າ ອ້າຍນອນທາງຄອກກັບບ່າວນົງ. ນອນພີ້ລະມື້ແລງ. ນອນພີ້ບໍ່? ນອນກັບເຈົ້າ. ຄຳວ່າປູສາດນອນຢູ່ໃນນີ້ບໍ່? ໄດ້ຕິ. ບັດລົດເດ້ສະ ລົດຈອດໄວ້ນອກ. ບັດດຽວເຂົາຊິມາຮຸບເອົາລົດໝົດ. ລົດແລ້ວຈອດຢູ່ໃນຫັ້ນເດ້. ຈອດຢູ່ຂ້າງນີ້. ແຕ່ຢູ່ໃນກໍປານຊິເຮົາເຈີເນາະ ໝູໝາກໍໄດ້. ໝູໝານີ້ບໍ່ໄດ້ຍິນສຽງກໍໝູເອົາໄປ ກໍບໍ່ມີລົດເມືອນະ. ເຮົາກໍລັອກໄວ້. ລັອກໄວ້ໄດ້ບໍ່? ລັອກໄວ້ ໄດ້. ອັນນີ້ກໍຄືມາຖາມນ້ອງ ພໍ່ແມ່ພີ່ນ້ອງເອີຍເນາະ. ໄປບໍ່ເມືອດິນບ້ານ? ໄກ. ໄກແຕ່ເມືອຍາກເນາະ. ບໍ່ມີໃຜເຝົ້າເຮືອນ. ບໍ່ມີໃຜເຝົ້າເຮືອນອີກ. ເທື່ອໜ້າແລ້ວແບບວ່າ ປາລົງໜອງນະ. ຮະ? ລົງໜອງ. ເທື່ອໜ້າແຫຼະ ຄັນຖິ້ມຂີ້ເຫຍື້ອຫັ້ນ ຢ່າຖິ້ມທົ່ວທີບເດີ. ໃສ່ຖົງໄວ້ ໃສ່ຖົງອັນຂີ້ເຫຍື້ອນະ ໃສ່ຖົງຢາງ ແລ້ວກະຫ້ອຍໄວ້. ມື້ເຊົ້ານີ້ເກັບຂີ້ເຫຍື້ອຊ່ອຍສາຍຟ້າ ພໍ່ແມ່ພີ່ນ້ອງເອີຍເນາະ. ໄປເລີຍ ເພິ່ນເລີ່ມແລ້ວຕິຫະ? ໄປ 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 ດຽວຖາມເພິ່ນນະທຸກຄົນ. ເລີ່ມແລ້ວບໍ່ນີ້? ໃກ້ເຂົ້າເພິ່ນວ່າ. ເລີ່ມແລ້ວ. ເລີ່ມແລ້ວ. ໄປທຸກຄົນ ດຽວໄປຮັບຊົມເບິ່ງຕອນຕໍ່ໄປ ກໍຄືເຮົາຊິໄດ້ເຮັດປະຕູເນາະ ນ້ອງສາຍຟ້າເນາະ. ໂດຍ ໂດຍ ໂດຍ. ເອົ້າ ນີ້ມີແລ້ວບໍ່ ກັບບ້ານປະຕູ? ມີແລ້ວເດ້. ຢູ່ໃສ? ນີ້ເດ້ ບ່າວນົງຊິຈັດການເນາະ ພໍ່ແມ່ພີ່ນ້ອງ ລໍຕິດຕາມຕອນຕໍ່ໄປ. ຝາກ FC ພໍ່ແມ່ພີ່ນ້ອງຕິດຕາມ ແລະ ຮັບຊົມແດ່ເດີ ພໍ່ແມ່ພີ່ນ້ອງເດີເນາະ. ໄປ. ສະບາຍດີ.